ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 6 ກໍລະກົດ 2026 ນີ້, ທາງຄະນະບໍລິຫານງານພັກ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ ໄດ້ຈັດພິທີເຊື່ອມຊຶມ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໄດ້ຮັບກຽດເປັນປະທານໂດຍສະຫາຍນາງ ພອນວັນ ອຸທະວົງ ເລຂາຄະນະບໍລິຫານງານພັກ, ຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນ, ມີບັນດາສະຫາຍຄະນະບໍລິຫານງານພັກ, ຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກ, ພະນັກງານເຂົ້າຮ່ວມ. ຈຸດປະສົງກໍເພື່ອເປັນການໃຫ້ສະມາຊິກພັກ, ພະນັກງານ, ລັດຖະກອນຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ແລະ ເອກະພາບກັນຕໍ່ກັບເນື້ອໃນມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10. ໃນໂອກາດດັ່ງກ່າວນີ້, ສະຫາຍນາງ ພອນວັນ ອຸທະວົງ ກໍໄດ້ເນັ້ນໜັກໃຫ້ສະມາຊິກພັກ, ພະນັກງານແຕ່ລະຂັ້ນ ສືບຕໍ່ຍຶດໝັ້ນອຸດົມການຂອງພັກ, ເປັນເອກະພາບຕໍ່ແນວທາງນະໂຍບາຍການປ່ຽນແປງໃໝ່ຂອງພັກ, ຄຽງຄູ່ກັບການເດັດດ່ຽວແກ້ໄຂການເສື່ອມຖອຍດ້ານແນວຄິດ, ຄູນທັດການເມືອງ, ຄຸນສົມບັດສິນທຳປະຕິວັດ ແລະ ເພີ່ມທະວີຄວາມສາມັກຄີເປັນເອກະພາບພາຍໃນໃຫ້ແໜ້ນແຟ້ນຍິ່ງຂຶ້ນ. ພ້ອມທັງຍົກສູງຄວາມຮັບຜິດຊອບໃນການຈັດຕັ້ງປະຕິບັດບົດບາດການເຄື່ອນໄຫວວຽກງານວິຊາສະເພາະທີ່ປິ່ນອ້ອມໃຫ້ສອດຄ່ອງກັບແຜນການພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ມະຕິກອງປະຊຸມໃຫຍ່ຂອງພັກປະຊາຊົນປະຕິວັດລາວຄັ້ງທີ 12 ເພື່ອຫັນເຂົ້າສູ່ຄຸນນະພາບຕາມທິດຍືນຍົງ ແລະ ສີຂຽວ, ສາມາດປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາເສດຖະກິດສັງຄົມ, ເອົາໃຈໃສ່ໃນການປັບປຸງກົນໄກແບບແຜນວິທີການເຮັດວຽກ, ຍົກສູງວຽກງານກໍ່ສ້າງຮາກຖານການເມືອງໃນການຄຸ້ມຄອງບໍລິຫານທ້ອງຖິ່ນໃຫ້ມີຄວາມເຂັ້ມແຂງ, ຍົກສູງວຽກງານກວດກາພັກ ແລະ ລັດ, ເປັນເຈົ້າການໃນການຊຸກຍູ້ຕິດຕາມ, ກວດກາການຈັດຕັ້ງປະຕິບັດລະບຽບພັກ, ມະຕິ, ຄຳສັ່ງຂອງສູນກາງພັກ, ກົດໝາຍ, ພາລະບົດບາດ ແລະ ການເຄື່ອນໄຫວວຽກງານວິຊາສະເພາະຂອງແຕ່ລະຂົງເຂດວຽກງານ, ຮັບປະກັນໃຫ້ມີຄວາມໂປ່ງໃສ, ລຶບລ້າງຄວາມທຸກຍາກ, ລວມໄປເຖິງທຸກພຶດຕິກຳທີ່ເປັນການສໍ້ລາດບັງຫຼວງ ດ້ວຍການສະກັດກັ້ນ ແລະ ການກວດກາວຽກງານຕ້ານການສໍ້ລາດບັງຫຼວງຢ່າງເປັນປົກກະຕິ.